ມາໄດ້ມາຊົມກັນອີກຄັ້ງກັບການທອກຖາມກັບຂ້າພະເຈົ້າແມັກ. ເຊິ່ງມື້ນີ້ເຮົາຈະມາເວົ້າເນາະ, ເຮົາຈະມາເບິ່ງວິດີໂອ ກໍຄືຄວາມຍິ່ງໃຫຍ່ຂອງການສະເຫຼີມສະຫຼອງຄົບຮອບ 88 ປີ ກອງທັບອາກາດໄທເນາະທ່ານຜູ້ຊົມ. ເຊິ່ງໃນລະຫວ່າງວັນທີ 7 ວັນທີ 8 ແຕ່ວ່າວິດີໂອນີ້ຄືວັນທີ 7 ກໍຄືມື້ວານນີ້ທ່ານຜູ້ຊົມ, ກໍຄືເປັນການສະເຫຼີມສະຫຼອງທີ່ວ່າຍິ່ງໃຫຍ່ຫຼາຍ, ເຊິ່ງບໍ່ເປັນສະເພາະແຕ່ວ່າມີແຕ່ກອງທັບອາກາດໄທເນາະ, ກໍມີຈີນແມ່ນບໍ່, ອິນເດຍ ແລ້ວກໍສະຫະລັດອາເມລິກາທ່ານຜູ້ຊົມ. ເຊິ່ງສະຫະລັດອາເມລິກາກໍໄດ້ສົ່ງ F-35 ທີ່ວ່າເປັນເຄື່ອງບິນລົບທີ່ວ່າທັນສະໄໝທີ່ສຸດ ທີ່ວ່າດີທີ່ສຸດໃນຍຸກນີ້ເນາະ, ເຊິ່ງກໍຄື F-35 ເຊິ່ງກໍເປັນການພາງຕົວ. ພາງຕົວນີ້ບໍ່ໄດ້ໝາຍຄວາມວ່າຈະເປັນແບບລ່ອງຫົນທີ່ວ່າຫຼຽວໄປແລ້ວບໍ່ເຫັນເນາະ, ອັນນັ້ນກໍເປັນຜີນະທ່ານຜູ້ຊົມ. ພາງຕົວຂອງເຄື່ອງບິນກໍຄືການພາງຕົວຈາກເຣດາເນາະ, ກໍຄືເຣດາມັນຈະຈັບສັນຍານຄວາມຮ້ອນແມ່ນບໍ່, ກໍຄືຄວາມຮ້ອນທີ່ມັນພົ່ນອອກມາຈາກໄອພົ່ນ. ແຕ່ວ່າ F-35 ນີ້ມັນກໍເປັນຂະບວນການຜະລິດທີ່ວ່າເຮັດໃຫ້ເຣດານັ້ນມັນກວດຈັບຄວາມຮ້ອນບໍ່ເຈີເນາະ, ກໍຄືມັນເປັນເທັກໂນໂລຢີທີ່ວ່າທັນສະໄໝທ່ານຜູ້ຊົມ. ນີ້ແຫຼະກໍຄື F-35 ເນາະທ່ານຜູ້ຊົມ, ກໍຄືໜ້າຈະແມ່ນໂຕນີ້ ເພາະວ່າແມັກກໍມັກເບິ່ງຢູ່ເນາະ, ໜ້າຈະເບິ່ງບໍ່ຜິດ ກໍຄື F-35 ກໍຄືລຳເມື່ອກີ້ທ່ານຜູ້ຊົມ. ແລ້ວກໍມີສີສັນນີ້ທີ່ວ່າສວຍງາມຫຼາຍ ກໍຄືເປັນສີຂອງທຸງຊາດໄທເນາະ, ແລ້ວກໍມີໄອພົ່ນສີເຫຼືອງທ່ານຜູ້ຊົມ, ກໍຄືເປັນຄວັນສີເນາະທ່ານຜູ້ຊົມ. ນີ້ F-35 ໂຕເທບ ໂຕເທບແຫ່ງຍຸກເນາະ. ປັດຈຸບັນນີ້ກໍເວົ້າໄດ້ວ່າ F-35 ນີ້ຄື number one of the world ເນາະ, ກໍຄືເບີໜຶ່ງຂອງໂລກທ່ານຜູ້ຊົມ. ເຊິ່ງນີ້ກໍມີຜູ້ຄົນເນາະ ປະຊາຊົນຊາວໄທຫຼັ່ງໄຫຼເຂົ້າໄປຮ່ວມສະເຫຼີມສະຫຼອງ ເຂົ້າໄປຢ້ຽມຊົມເນາະ, ເຊິ່ງມັນກໍເປັນການຈັດສະແດງກໍຄືສອງວັນເນາະທ່ານຜູ້ຊົມ, ວັນທີ 7 ມື້ວານນີ້ ແລ້ວກໍວັນທີ 8 ເນາະ. ນີ້ຄືວິດີໂອວັນທີ 7 ຢູ່ທີ່ກອງບິນ 6 ດອນເມືອງ ກຸງເທບມະຫານະຄອນທ່ານຜູ້ຊົມ. ເຊິ່ງກໍມີຝູງບິນຂອງອໍກັດເຟີສຈາກປະເທດຈີນ, ຝູງບິນຂອງເຊຍາເຄນຈາກປະເທດອິນເດຍ ແລ້ວກໍຝູງບິນຈາກສະຫະລັດອາເມລິກາ. ເຊິ່ງກອງທັບອາກາດໄທກໍໄດ້ສົ່ງເຄື່ອງບິນທີ່ວ່າຫຼາກຫຼາຍເນາະ, ເຊັ່ນວ່າມີກິບເພັນແມ່ນບໍ່? ກິບເພັນທີ່ວ່າຊື້ເຂົ້າມາໃໝ່ເນາະ, ທີ່ວ່າຈະເອົາເຂົ້າມາປະຈຳການແທນ F-16 ທີ່ວ່າມີອາຍຸປະຈຳການທີ່ວ່າຫຼາຍປີເນາະ. ນອກຈາກກິບເພັນແລ້ວກໍມີ AU-23 F-16 ແລ້ວກໍ T-50 ບໍ່ທ່ານຜູ້ຊົມ. ນີ້ຄືເຄື່ອງບິນຈາກກອງທັບອາກາດໄທທີ່ວ່າກໍໄດ້ສົ່ງໄປເຂົ້າຮ່ວມເນາະ. ແຕ່ວ່າທີ່ໜ້າປະທັບໃຈກໍຄືມັນມີຫຼາຍໆເຄື່ອງບິນຈາກຕ່າງປະເທດເນາະ ທີ່ວ່າໄດ້ມາເຂົ້າຮ່ວມທ່ານຜູ້ຊົມ, ບໍ່ວ່າຈະເປັນຈີນ, ສະຫະລັດອາເມລິກາ ແລ້ວກໍອິນເດຍເນາະ, ເຊິ່ງວ່າໄດ້ສົ່ງເຄື່ອງບິນມາເຂົ້າຮ່ວມງານສະເຫຼີມສະຫຼອງຄົບຮອບ 88 ປີ ກອງທັບອາກາດທີ່ປະເທດໄທທ່ານຜູ້ຊົມ. ເຊິ່ງມັນກໍມາຈາກຄວາມສຳພັນເນາະ, ໜຶ່ງເລີຍກໍຄືຄວາມຮ່ວມມືທາງການທະຫານ ແລະກໍທາງການທູດລະຫວ່າງປະເທດທ່ານຜູ້ຊົມ, ໂດຍສະເພາະກໍຄືຈີນ, ອິນເດຍ ແລ້ວກໍອາເມລິກາເນາະ ທີ່ວ່າເປັນພັນທະມິດທີ່ສຳຄັນທາງການທູດທ່ານຜູ້ຊົມ, ແລ້ວກໍໄດ້ສົ່ງເຄື່ອງບິນມາເພື່ອໄດ້ເຂົ້າມາສະເຫຼີມສະຫຼອງເນາະ ຮ່ວມກັບປະເທດໄທໃນງານຄົບຮອບ 88 ປີກອງທັບອາກາດໄທທ່ານຜູ້ຊົມ. ເຊິ່ງກໍຖືວ່າເປັນເລື່ອງທີ່ຍິ່ງໃຫຍ່ ແລ້ວກໍອະລັງການຫຼາຍເນາະ. ເຊິ່ງຖ້າເຮົາເບິ່ງນະທ່ານຜູ້ຊົມ, ເຮົາເບິ່ງເຮົາໄລ່ອອກມາເປັນງົບເນາະ, ເປັນງົບປະມານ ເປັນຄ່າໃຊ້ຈ່າຍຄົງຈະມະຫາສານທ່ານຜູ້ຊົມ. ແຕ່ວ່າກໍນັ້ນແຫຼະເນາະ, ນີ້ຄືການທີ່ວ່າປະເທດເຫຼົ່ານັ້ນຕ້ອງການທີ່ຈະມາຮ່ວມສະແດງດ້ວຍຕົນເອງເນາະ, ແລ້ວກໍຄ່າໃຊ້ຈ່າຍກໍໜ້າຈະເປັນຮັບຜິດຊອບເອງເນາະ. ສ່ວນທາງຝ່າຍໄທກໍຮັບຜິດຊອບທາງຂອງກອງທັບອາກາດໄທໄປ, ເຊັ່ນວ່າພວກກິບເພັນ F-16 ຕ່າງໆເນາະ, ເຊິ່ງມັນກໍເປັນງານທີ່ວ່າຍິ່ງໃຫຍ່ອະລັງການທ່ານຜູ້ຊົມ. ເຊິ່ງການເຊີນຝູງບິນຈາກປະເທດເຫຼົ່ານີ້ກໍຄືຈີນ, ອິນເດຍ ແລ້ວກໍສະຫະລັດອາເມລິກາເນາະ, ເຮັດໃຫ້ເຫັນເຖິງຄວາມສຳພັນທາງການທະຫານທີ່ວ່າແໜ້ນແຟ້ນ ແລ້ວກໍເປັນການສົ່ງເສີມຄວາມຮ່ວມມືດ້ານຄວາມໝັ້ນຄົງເນາະ. ເຊິ່ງງານແອໂຊນີ້ກໍເປັນໂອກາດທີ່ໃຫ້ກອງທັບອາກາດແຕ່ລະປະເທດໄດ້ມາສະແດງສັກກະຍະພາບ ແລ້ວກໍກະຊັບຄວາມສຳພັນທາງການທະຫານເນາະ. ເຊິ່ງກໍນັ້ນແຫຼະ ກໍຄືຈີນກໍສົ່ງເຄື່ອງບິນມາ ແລະອາເມລິກາກໍສົ່ງ F-35 ມາທ່ານຜູ້ຊົມ, ກໍຄືຫຼິ້ນແບບສົ່ງໂຕເທບມາທ່ານຜູ້ຊົມ, ສົ່ງໂຕເທບແຫ່ງຍຸກມາເນາະ ກໍຄື F-35 ເຊິ່ງກໍຍິ່ງໃຫຍ່ຫຼາຍ. ເຊິ່ງກໍຄືສະຫະລັດອາເມລິກາກໍໃຫ້ຄວາມສຳຄັນກັບໄທຫຼາຍ, ເພາະວ່າຄືທີ່ຮູ້ເນາະວ່າສະຫະລັດອາເມລິກາກັບໄທນັ້ນກໍມີຄວາມສຳພັນທີ່ວ່າແໜ້ນແຟ້ນເນາະ ທາງການທະຫານ, ໄດ້ມີການຮ່ວມຊ້ອມຮ່ວມລົບເນາະ, ດັ່ງທີ່ເຮົາໄດ້ເຫັນຫຼາຍຄລິບໄປ. ແລ້ວຊ່ອງແມັກເອງກໍໄດ້ເຮັດໄປເນາະ, ບໍ່ວ່າຈະເປັນເຮືອບັນທຸກເຄື່ອງບິນລົບຂອງສະຫະລັດເນາະ ທີ່ວ່າໄດ້ມາ ທຽບທ່າຢູ່ທີ່ແຫຼມສະບັງ ປະເທດໄທ ໃນແຕ່ລະປີເນາະ ຂຶ້ນມາພັກຢູ່ທີ່ພັດທະຍາ ແລ້ວກໍມີການຮ່ວມຝຶກຊ້ອມຂອບບ່າແມ່ນບໍ່? ກໍຄືນັ້ນແຫຼະ ມາຮ່ວມກັບທະຫານໄທ ແລ້ວກໍຮ່ວມກັນແລກປ່ຽນກັນທ່ານຜູ້ຊົມ ແລະ ວິຊາຄວາມຮູ້ກັນທາງການທະຫານ. ນີ້ກໍຄືເຄື່ອງບິນໂຊເນາະ ເປັນຄອນສີ່ ນີ້ກໍຄືສັນຍະລັກຂອງທຸງຊາດໄທທ່ານຜູ້ຊົມ ແມ່ນບໍ່? ກໍຄືແດງ ຂາວ ແລ້ວກໍຂ້າງໃນກໍເປັນສີຟ້າເນາະ. ນີ້ກໍຄືເຄື່ອງບິນໂຊ ກໍຄືພົ່ນຄອນສີ່ອອກມາກໍເປັນທຸງຊາດໄທທ່ານຜູ້ຊົມ ກໍຄືສວຍງາມຫຼາຍ. ນັກບິນແຕ່ລະຄົນທີ່ວ່າມາບິນງານນີ້ເນາະ ໄດ້ຂັບເຄື່ອງບິນແຕ່ລະລຸ້ນນີ້ກໍຄື ຕ້ອງບອກວ່າມີຄວາມຊຳນານຫຼາຍເນາະ ເພາະວ່າແຕ່ລະທ່າທີນັ້ນກໍ ບາງທີມັນກໍຫວາດສຽວທ່ານຜູ້ຊົມ ກໍຄືມັນເປັນໄລຍະທີ່ວ່າປະຊິດກັນເນາະ ປະຊິດກັນ ແລ້ວກໍສ່ຽງໆກັນນີ້ ຊົມເບິ່ງຈັກລຳນີ້ ສາມ ສີ່ ແປດລຳເນາະ ກໍຄືບິນແບບປະຊິດກັນມາ ແລ້ວກໍເປັນລະບຽບເນາະ ເປັນຈັດແຖວມາເປັນລະບຽບ ເຊິ່ງກໍຕ້ອງໃຊ້ຄວາມຊຳນານເນາະ ຖ້າວ່າເປັນນັກບິນມືໃໝ່ນີ້ກໍອັນຕະລາຍເນາະ ມາບິນໃກ້ກັນ ແລ້ວກໍແຖວກໍອາດຈະບໍ່ສວຍງາມ ແລ້ວກໍເປັນລະບຽບແບບນີ້ເນາະ. ນີ້ກໍຄືເປັນນັກບິນທີ່ວ່າເຊື່ອວ່າເປັນໂຕທັອບ ກໍຄືເປັນນັກບິນທີ່ວ່າມີຄວາມສາມາດເນາະ ທີ່ວ່າຄັດມາໃນການທີ່ຈະມາບິນໂຊໃນວັນສະເຫຼີມສະຫຼອງຄົບຮອບ 88 ປີກອງທັບໄທທ່ານຜູ້ຊົມ. ຖືເປັນບັນຍາກາດທີ່ອົບອຸ່ນຫຼາຍເນາະ ບັນຍາກາດທີ່ວ່າອົບອຸ່ນ ແລ້ວກໍສວຍງາມອະລັງການ. ນີ້ມີປະຊາຊົນນັກທ່ອງທ່ຽວກໍພາລູກພາຫຼານໄປຖ່າຍຮູບຖ່າຍວິດີໂອທ່ານຜູ້ຊົມ ເຊິ່ງກໍເປັນບັນຍາກາດທີ່ວ່າສຸດຍອດເນາະ. ນີ້ຄືງານສະເຫຼີມສະຫຼອງຄົບຮອບ 88 ປີຂອງກອງທັບອາກາດໄທທ່ານຜູ້ຊົມ. ສອງນີ້ກໍຄືທີ່ວ່າປະເທດຕ່າງໆເຫຼົ່ານັ້ນກໍຄືໄທ ຂໍອະໄພ ຄືສະຫະລັດອາເມລິກາ, ອິນເດຍ, ຈີນ ສົ່ງເຄື່ອງບິນເຂົ້າມາຮ່ວມຝຶກ ເຂົ້າມາຮ່ວມໂຊໃນຄັ້ງນີ້ເນາະ ກໍຄືການສົ່ງເສີມພາບລັກ ແລະກໍຕະຫຼາດດ້ານອຸດສາຫະກຳການບິນທ່ານຜູ້ຊົມ. ວ່າງ່າຍຄືການມາສົ່ງເສີມພາບລັກ ກໍຄືນຳເອົາເຄື່ອງບິນຂອງຕົວເອງນັ້ນມາໂຊເນາະ ມາສະແດງສັກກະຍະພາບ ແລ້ວກໍມັນກໍກ່ຽວເລື່ອງຂອງຕະຫຼາດດ້ານອຸດສາຫະກຳການບິນ ກໍວ່າງ່າຍກໍຄືມາໂຊ ມາໃຫ້ຄວາມຮ່ວມມື ມາກະຊັບຄວາມສຳພັນກັນ ແລ້ວກໍອາດຈະໄດ້ຂາຍຂອງໄປໃນຕົວທ່ານຜູ້ຊົມ ກໍຄືມາໂຊ ມາສະແດງສັກກະຍະພາບ ແລ້ວກໍອາດຈະມາຂາຍເຄື່ອງເນາະ. ເຊິ່ງກໍຄືຈີນ ແລະ ສະຫະລັດອາເມລິກາກໍເປັນຜູ້ຜະລິດເຄື່ອງບິນລົບລາຍໃຫຍ່ສຸດຂອງໂລກທ່ານຜູ້ຊົມ. ສ່ວນອິນເດຍເອງກໍເລີ່ມມີບົດບາດໃນອຸດສາຫະກຳການບິນຫຼາຍຂຶ້ນໃນປັດຈຸບັນເນາະ. ເຊິ່ງການເຂົ້າຮ່ວມງານແອໂຊໃນຄັ້ງນີ້ ກໍຖືວ່າເປັນໂອກາດທີ່ສຳຄັນໃນການສະແດງຂີດຄວາມສາມາດຂອງອາກາດສະຍານ ແລ້ວກໍອາດຈະນຳໄປສູ່ການຄ້າ ຫຼືວ່າການຮ່ວມມືດ້ານເທັກໂນໂລຢີເນາະທ່ານຜູ້ຊົມ. ກໍຄືເອົາອາກາດສະຍານຕົວເອງເນາະ ເອົາເຄື່ອງບິນລົບນັ້ນມາສະແດງ ມາໂຊ ແລ້ວກໍອາດຈະໃຫ້ບັນດາປະເທດຕ່າງໆນັ້ນ ຫຼືວ່າໄທນັ້ນເນາະ ອາດຈະໃຫ້ຄວາມສົນໃຈກັບເຄື່ອງບິນລຸ້ນໃດລຸ້ນໜຶ່ງ ຫຼືວ່າເທັກໂນໂລຢີເນາະ. ວ່າງ່າຍຄືມາໂປຣໂມດໄປໃນຕົວທ່ານຜູ້ຊົມ. ນີ້ຄືໜ້າເປັນກິບເພັນແມ່ນບໍ່? ໜ້າເປັນກິບເພັນຂອງໄທ ຖ້າເບິ່ງແວບໆເບິ່ງບໍ່ຜິດ. ກິບເພັນກັບ S6 ນີ້ມັນຄ້າຍໆກັນທ່ານຜູ້ຊົມ. ເອົານີ້ໃນສ່ວນຕົວແມັກເບິ່ງເນາະ ກໍຄືມັນຄ້າຍໆກັນ ມັນຈະແຕກຕ່າງກັນໜ້ອຍໜຶ່ງ. ຖ້າເຮົາບໍ່ເບິ່ງດີໆ ກໍຄືສັງເກດບໍ່ອອກເລີຍ ລະຫວ່າງກິບເພັນ ແລ້ວກໍ F16 ຂອງໄທເນາະ. ນີ້ກໍຄືຢູ່ຂ້າງໜ້ານັ້ນຈະເປັນ F16 ບໍ່ ລຳນີ້ນະທ່ານຜູ້ຊົມ ຫຼືວ່າອາດຈະເປັນກິບເພັນ ນັ້ນແຫຼະ ກໍຄືມັນຄ້າຍໆກັນ. ໄດ້ເຫັນ F35 ທ່ານຜູ້ຊົມເນາະ F35 ເຫັນແບບຈັງໆ ອະນະ ດຽວຈະບິນມາ ນີ້ເປັນກິບເພັນ ເພາະວ່າມັນມີແຫຼມໆຢູ່ສ່ວນຫົວເນາະ. ລຳນີ້ໜ້າຈະເປັນກິບເພັນທີ່ວ່າບິນຢູ່ໃນຂະນະນີ້ ກໍຄືເປັນຄວັນທຳມະດາເນາະ ຄວັນສີຂາວ. ໜ້າຈະເປັນກິບເພັນຂອງກອງທັບອາກາດໄທທ່ານຜູ້ຊົມ ທີ່ວ່າບິນຜ່າໂພນຢູ່ ກໍຄືເປັນການສະແດງດ່ຽວເນາະ ບິນມາລຳດຽວສຳລັບກິບເພັນລຳນີ້ທ່ານຜູ້ຊົມ. ນີ້ ໂອ້ ກໍຄືມັນເປັນງານທີ່ວ່າລວບລວມເຄື່ອງບິນຫຼາຍຊະນິດເນາະ ທີ່ວ່າມາໂຊ ມາສະແດງທ່ານຜູ້ຊົມ. ແລ້ວກໍມີຂ່າວວ່າມີ ຣ.10 ເນາະ ກໍຄືມີພະບາດສົມເດັດພະເຈົ້າຢູ່ຫົວຂອງໄທ ແລ້ວກໍມີພະລາຊິນີເນາະ ໄດ້ເຂົ້າມາຢ້ຽມຊົມໃນງານໂຊໃນຄັ້ງນີ້. ເຊິ່ງແມັກຕ້ອງຂໍບອກ ແລ້ວກໍຂໍອະໄພໄວ້ກ່ອນເນາະ ຖ້າແມັກໃຊ້ຄຳສັບທີ່ວ່າຜິດໄປເນາະ ກັບຄຳສັບທີ່ແມັກເວົ້າເມື່ອກີ້ກໍຄືທ່ານ ຣ.10 ເນາະ ກໍຄືພະບາດສົມເດັດພະເຈົ້າຢູ່ຫົວ ແລ້ວກໍພະລາຊິນີຂອງໄທເນາະ ໄດ້ເຂົ້າມາຢ້ຽມຊົມ. ເຊິ່ງໃນຄວາມເປັນຈິງລາວອາດຈະບໍ່ໃຊ້ຄຳວ່າຢ້ຽມຊົມບໍ ອາດຈະໃຊ້ຄຳວ່າທອດພະເນດບໍ ແມັກກໍບໍ່ໝັ້ນໃຈເນາະ. ແຕ່ວ່າ ເຊິ່ງວ່າທ່ານຜູ້ຊົມອາດຈະເຂົ້າໃຈນະ ເພາະແມັກກໍບໍ່ໄດ້ເປັນຄົນໄທແມ່ນບໍ່ ແລ້ວກໍແມັກກໍບໍ່ຄ່ອຍເກັ່ງເລື່ອງຄຳສັບ ລາຊາສັບເນາະ. ຖ້າແມັກເວົ້າຜິດພາດຫຍັງໄປກໍຕ້ອງຂໍອະໄພເນາະ ແຕ່ວ່າແມັກກໍໃຊ້ຄຳສັບທີ່ວ່າສຸພາບໄປແລ້ວເນາະ ແຕ່ວ່າອາດຈະບໍ່ຖືກຫຼັກການ ຫຼືວ່າບໍ່ຖືກລາຊາສັບແບບເປະໆເນາະ ກໍຕ້ອງຂໍອະໄພທ່ານຜູ້ຊົມ. ນີ້ກໍຄືໜ້າຈະເປັນກຣິບເພັນເນາະ ກຣິບເພັນທີ່ວ່າໄດ້ມາໃໝ່ແມ່ນບໍ່ທ່ານຜູ້ຊົມ ຂອງກອງທັບອາກາດໄທເນາະ ກໍຄືບິນໂຊດຽວໆເລີຍ. ນີ້ມາແລ້ວຕົວເທບກໍຄື F-35 ເນາະ ເຄື່ອງບິນແຫ່ງຍຸກທ່ານຜູ້ຊົມ ກໍຄືເບີໜຶ່ງແຫ່ງຍຸກປັດຈຸບັນເນາະ F-35 ເຄື່ອງບິນລ່ອງຫົນທີ່ວ່າຫຼົບຫຼີກການຕວດຈັບຈາກເຣດາເນາະ ຈາກປະເທດສະຫະລັດອາເມລິກາທ່ານຜູ້ຊົມ ກໍຄືເບີໜຶ່ງຂອງໂລກ ກໍວ່າກັນວ່າແນວນີ້ເນາະ ຄື F-35 ກໍເປັນຕົວເທບເນາະ ນີ້ກໍຄື F-35 ຈາກສະຫະລັດອາເມລິກາທ່ານຜູ້ຊົມ. ກໍຄືເຄື່ອງບິນທີ່ເຂົາວັດການຕໍ່ສູ້ກໍຄືເຂົາຈະໃຊ້ເຣດາເນາະ ໃນການຕວດຈັບແລ້ວກໍໂຈມຕີກັນ ແຕ່ຖ້າຫາກວ່າເຄື່ອງບິນໃດທີ່ມັນລ່ອງຫົນ ຫຼືວ່າຫຼົບຫຼີກການຕວດຈັບຈາກເຣດາໄດ້ ກໍຄືເປັນເຄື່ອງບິນທີ່ວ່າສຸດຍອດເນາະ ກໍຄືໃຫ້ສັດຕູນັ້ນເລັງເປົ້າໄດ້ຍາກຂຶ້ນເນາະ ເຮັດໃຫ້ເຄື່ອງບິນເຮົາໄດ້ປຽບແມ່ນບໍ່ ເມື່ອມັນຫຼົບຫຼີກການຕວດຈັບຈາກເຣດາຂອງສັດຕູໄດ້ທ່ານຜູ້ຊົມ. ກໍປະມານນີ້ເນາະ ສຳລັບເລື່ອງລາວຂອງໃນ EP ນີ້ ກໍຄືການສະເຫຼີມສະຫຼອງຄົບຮອບ 88 ປີຂອງກອງທັບອາກາດໄທ. ຄລິບນີ້ກໍຄືຄລິບວັນທີ 17 ກໍຄື ຂໍອະໄພ ຄລິບວັນທີ 7 ກໍຄືເມື່ອວານນີ້ເນາະ ແລ້ວກໍວັນນີ້ວັນທີ່ເຮົາອັດຄລິບກໍຄືວັນທີ 8 ວັນທີ 8 ກໍຍັງມີຢູ່ເນາະ ສຳລັບແອໂຊໃນງານສະເຫຼີມສະຫຼອງຄົບຮອບ 88 ປີກອງທັບອາກາດໄທເນາະ. ເຊິ່ງບາງທີຄລິບງານຈາກມື້ນີ້ກໍຄືວັນທີ 8 ເນາະ ເຮົາອາດຈະເຮັດເປັນ EP ຂອງມື້ອື່ນເນາະ ຄືວັນທີ 9 ທ່ານຜູ້ຊົມ ກໍຄືຄລິບມື້ວານນີ້ເຮົາເຮັດເປັນ EP ຂອງມື້ນີ້ ຄລິບຂອງມື້ນີ້ວັນທີ 8 ເຮົາຈະເຮັດ EP ຂອງວັນທີ 9 ແມ່ນບໍ່ທ່ານຜູ້ຊົມ. ສຳລັບມື້ນີ້ກໍປະມານນີ້ ທ່ານຜູ້ຊົມທີ່ວ່າເບິ່ງແລ້ວມີຄວາມຄິດເຫັນແນວໃດເນາະ ຢາກຈະມາໂອ້ລົມກັນ ແລກປ່ຽນກັນກໍເຕັມທີ່. ຖ້າມີຕົວໃດທີ່ແມັກເວົ້າຜິດພາດໄປ ກໍຕ້ອງຂໍໂທດຂໍອະໄພ ແລະກໍຂໍໂທດທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.